ບາຍ ສະບາຍດີທຸກຄົນ. ມື້ນີ້ເຮົາມາເຮັດເມນູຫຍັງເນາະ? ພີ່ນາງວ່າຢາກກິນຫຍັງ? ຢາກກິນກຸ້ງແຊ່ນ້ຳປາ ຄິດຢາກ. ນີ້ ມື້ນີ້ຊິມາເຮັດກຸ້ງແຊ່ນ້ຳປາໃຫ້ພີ່ນາງກິນ. ແຂກມາເຢືອນອີກແລ້ວ ມາຢ້ຽມ ແຂກມາຢ້ຽມທີ່. ອັນນີ້ກໍຈະເປັນອັນຫ້ອງໃໝ່ເນາະ ທີ່ວ່າເພິ່ນກຳລັງຊິເຮັດຮ້ານເນາະທຸກຄົນ ແຕ່ຍັງບໍ່ຮູ້ວ່າຊິເຮັດຮ້ານຫຍັງເທື່ອ. ຊິເປີດໃນໄວໆນີ້ ແຕ່ບໍ່ຮູ້ຊິຂາຍ ຈະເປີດເລັວໆນີ້ ແຕ່ໄມ່ຮູ້ຈະຂາຍອະໄລ. ຄິດເມນູຊ່ວຍດ້ວຍ. ກໍຄືຊິເປີດຮ້ານເຂົ້າປົງເຂົ້າປຽກທຳມະດາແລ້ວ ຄູ່ແຂ່ງເນາະ ເປີດ ຢູ່ນີ້ມີແຕ່ເຂົາເຈົ້າເປີດຮ້ານເຂົ້າປຽກເນາະ ເປີດສຸດເລີຍ. ຖະໜົນນີ້ແມ່ນອັນນ່າ ມີຊອຍນີ້ວ່າຊັ້ນຊະ ມີແຕ່ອາຫານທັງນັ້ນເລີຍ. ແບບເປັນ ໃຜໄດ້ກາຍໄປກາຍມາ ຢ່າລືມມາແວ່ອຸດໜູນເດີ. ຮ້ານຍັງບໍ່ທັນເປີດເທື່ອ ມາແວ່ອຸດໜູນກ່ອນໄດ້ ມາແວ່ຕູດ. ແວ່ຕູດເອົາ ມາຢ້ຽມຢາມແມ່ຄ້າກ່ອນເລີຍ. ອັນນີ້ໄປຊື້ຢູ່ອັນນັ້ນ ຈະໄປຢູ່ຫັ້ນ ຊື້ຢູ່ ຊື້ແຕ່ດົນ ຄືວ່າໃໝ່ໆ ອະນາໄມຊິບອກ ສາຍສາກນະ ບໍ່ ໂອ້ ເອີ ຊື້ໃໝ່ ຫົວມັນຊິຖອດຫວາ? ບໍ່ແພງ ໄປຊື້ບໍ່ຮອດໂລ. ຊື້ຢູ່ໃສ? ຢູ່ສີວິໄລ. ໂລເທົ່າໃດອັນນີ້? ບໍ່ ອັນໂຕນີ້ໂລ 90 ພັນ. ອັນໃດໂລ 90? ເອີ ໂລ 190 ພັນ. ຖືກອັນເງິນບາດເທົ່າໃດວະ 190 ພັນ? ອັນນັ້ນຈັກຮ້ອຍກວ່າ 400 ປາຍ ເອີ 300 ປາຍ. ໂລໜຶ່ງ 300 ກວ່າບາດ. ເຮົາມານັ່ງເບິ່ງເນາະທຸກຄົນ ໃສ່ສູດບ່າວເອແລ້ວເນາະ ນັ່ງເບິ່ງ ນັ່ງເບິ່ງ ເປັນຜູ້ຊົມທີ່ດີ. ມີແຜນວ່າຊິພາກັນໄປອັນທ່ຽວ ໄປເບິ່ງລາດລາວ ແຕ່ມື້ນັ້ນຍັງບໍ່ໄດ້ໄປເທື່ອ ບໍ່ມີເງິນ ບໍ່ມີເງິນ ບໍ່ມີງົບ. ວ່າຊິພາກັນໄປ ໄປໃສກໍໄດ້ແຕ່ເບິ່ງ. ວ່າຊິພາກັນໄປພູເບ້ຍ ເຮົາຊິໄປແບບງົບປະຢັດສຸດເນາະ ຈ້າງລົດໄປແລ້ວກໍ ຈ້າງລົດໄປເອົາ ແລ້ວກໍເຊົ່າຈັກ. ເຮົາຢາກໄປຍ່າງພູອັນນັ້ນນະ ອັນໄປຍ່າງຕາດສະຫວ່າງນະ ເອົາ ໂຕ ເຂົາເຈົ້າຮັບເດືອນນີ້ ເຂົາເຈົ້າຮັບເທື່ອສຸດທ້າຍ. ໂຕເວົ້າວ່າບໍ່ໄດ້ຢູ່ໄຊສົມບູນບໍ່? ຢູ່ແຂວງວຽງຈັນ ຢູ່ສວນຫຼວງ ເມືອງທຸລະຄົມ ຢູ່ແຖວ ແຕ່ວ່າທຸລະຄົມຢູ່ອັນທາງພະລາດຕົວະ. ແຕ່ວ່າເຫັນອັນເຂົາເຈົ້າຂ້າມອັນນັ້ນຢູ່ເດ້ ຂ້າມດ່ານ ຂ້າມ ເອີ ບໍ່ແມ່ນຂ້າມອັນນີ້ບໍ່ ຂ້າມບັກ ຂ້າມບັກ ເປັນຄ້າຍໆ ຂີ່ທາງບ້ານເກີດ ຄັນໄປຂ້າມບໍ່ ຂ້າມບັກ. ຢູ່ບ້ານເກີດມັນກໍບໍ່ໄກເນາະ ຂີ່ລົດ ຈ້າງລົດໄປ. ໄມ່ມີລົດເລີຍ ບໍ່ມີລົດໃຊ້ແລ້ວ ຈ້າງລົດໄປເອົາ. ດຽວເຮົາມາ ຊ່ວງນີ້ກໍບໍ່ຄ່ອຍອັນ ຍາດກັນບໍ່ອີກ ເວົ້າ ຊ່ວງນີ້ເຮົາກໍບໍ່ຄ່ອຍອັນ ບໍ່ຄ່ອຍມີຄລິບເນາະ ບໍ່ໄດ້ໄປໃສ. ໄປຂົນເຄື່ອງ ຂົນເຄື່ອງນັ້ນວ່າຊິລົງ ບໍ່ໄດ້ລົງຊ້ຳກໍ ບໍ່ໄດ້ລົງຫວາ? ເມື່ອຍ ມັນໄດ້ແຕ່ 1 ນາທີ ເພາະວ່າ ເຮົາຫາກັນຍ້າຍຫ້ອງຍ້າຍຫຍັງມາແດ່ເນາະ. ປາດເບິ່ງຂົນເຄື່ອງຈົນເຈັບຕົນເຈັບໂຕສອງມື້ ປວດຕີນເກືອບຫັກເນາະ. ພາກັນຍົກອັນຕູ້ແດ່ ຕູ້ຊົງຕູ້ແຊ່ ຕູ້ເຢັນອີ່ຫຍັງເນາະທຸກຄົນ. ເຄື່ອງຫຼາຍ ເມື່ອຍ ປວດຕົນປວດໂຕໄດ້ສອງມື້ ຫາກໍຊິເຊົາເມື່ອຍ. ອັນນີ້ວ່າຫຼາຍຊະ ບັດໄດ້ເມືອເອົາຢູ່ບ້ານອີກແຮ່ງ ອັນນີ້ກໍຢ້ານບໍ່ມີບ່ອນໄວ້ອີກແລ້ວນີ້ ຢ້ານເຕັມເລີຍ ເອົາເຄື່ອງຂາຍມາ. ເປີດຮ້ານນ້ອຍໆ ແລ້ວກໍຮັບພະນັກງານໜຶ່ງຄົນຊ່ວຍເນາະທຸກຄົນ. ຢູ່ແຖວໆຮ້ານອາລິສາແຫຼະທຸກຄົນ. ອັນນີ້ຈະຢູ່ໄຟແດງຄຳສະຫວັນ ແລະ ຮ້ານອາລິສາຊິອອກໄປໄຟແດງນີ້ກໍລ້ຽວຂວາ ຂຶ້ນໄປເທິງລ້ຽວຊ້າຍທາງອັນສະຖານີລົດໄຟກຸງເທບ ຄຳສະຫວັນ. ຜູ້ບ່າວໄທ ອັນຜູ້ໃດຢາກມາກໍມາໄດ້ ຢູ່ໃກ້ໆສະຖານີ ທີ່ຕົງ ສະຖານີແລ້ວຊິໄປຮັບດອກ. ຮອດແລ້ວກໍໂທມາເລີຍ ບໍ່ໃຫ້ໄປໃສເລີຍ. ມາຕູດໄດ້ ມາຕູດໄດ້. ສາວນ້ອຍແຈ່ມຈັນ ດັງແຮງດຽວນີ້ ສາວນ້ອຍແຈ່ມຈັນ ດັງຄືດັງ. ເພິ່ນຊິບໍ່ມາເຫັນຄລິບນີ້ດອກ ເພິ່ນຊິວ່າດັງເນາະ ຢູທູບ. ດຽວມາຖ້າເບິ່ງກັນຕອນລາວເຮັດເນາະທຸກຄົນ. ອັນນີ້ລາວກຳລັງແກະເນາະ ກຳລັງແກະ ເອົາຂີ້ເອົາຫຍັງມັນອອກ ຫົວມັນກະຊິທອດໃຫ້ພີ່ນາງກິນ. ຄິດຢູ່ໃດ ບໍ່ຖິ້ມຈັກຢ່າງເລີຍ. ຄືຈັດຈານບໍ່? ເຂົາເຮັດຂາຍກະເຮັດແບບນີ້ແຫຼະເນາະ. ຈານລະຫ້າໂຕເນາະ ເພື່ອໜ້າຕາ ແລະ ຊົງຜົມ. ຈັດໄປຈັດມາກໍເອົາເຂົ້າປາກຄືເກົ່າ ຄືເກົ່າ ຢູ່ໄຮ່ຢູ່ນາຄືເກົ່າ. ຢ່າລືມໄປຕິດຕາມຊ່ອງອັນສາວນ້ອຍນາສະຕໍຣີເດີທຸກຄົນ. ຜູ້ຕິດຕາມຍັງບໍ່ຮອດພັນຊ້ຳ. ບໍ່ໄດ້ຄ່ອຍໄດ້ລົງຄລິບເນາະ. ຜັກກໍງາມ ງາມແທ້ງາມວ່າ. ຢ່າມັນ ເຂົ້າປາກຄືເກົ່າ. ຮ້ອນເອົາ ອັນນີ້ມັນນ້ອຍໆ ໜ້ອຍໜຶ່ງ. ພັດລົມໄມ່ມີ. ພັດລົມກໍແພງເກີນ. ແຕ່ກໍບໍ່ມີໃຜໃສ່ ຊີ້ແຫຼະ ຄົນໂສດ ຄົນບໍ່ມີແຟນ. ຂໍເວລານອກ ຂໍເວລານອກສຶກສາອົບຮົມ. ແລ້ວ ບໍ່ຕ້ອງໃສ່ຫຼາຍໂຕດອກ ອັນນັ້ນ ຕ້ອງຈັດງາມກໍໄດ້ນະ. ຕ້ອງໃຫ້ມັນສວຍຊິເທີ. ໂອ້ໂຫ ເນາະ. ມັນແຂງໂພດບໍ່? ເຮົາໃສ່ໝາກນາວແລ້ວມັນຫົດ. ວ່າຊິຊື້ອັນແຊລມອນມານຳເດີ. ປະຢັດງົບໄວ້ທ່ຽວເນາະ ປະຢັດງົບໄວ້ທ່ຽວຫັ້ນນະ. ຕ້ອງເບິ່ງງົບວ່າຊິໄດ້ໃຊ້ງົບເທົ່າໃດເນາະ. ຄ່າລົດໄປກັບນີ້ປະມານຄູ່ລະ ເທົ່າໃດວະ? ໄປໜ້າຈະຄູ່ 100,000. ຈ້າງແຕ່ພີ້ໄປເດ້. ຈ້າງແຕ່ຂີ່ລົດສາຍນີ້ລະ ໜ້າຈະຄູ່ໜຶ່ງປະມານ 160,000 ນີ້ຕິ ຕໍ່ຄົນ. ປະມານນີ້ແຫຼະ. ໄປກັບກັນ 300,000 ປາຍເນາະ. ໄລ່ 400,000 ຊະ ໄລ່ເຜື່ອໄວ້ ຄ່າລົດ ຕ້ອງເຜື່ອຢູ່ແລ້ວ ເຜື່ອແທັກຊີເຮົາເດ້ເນາະ. ແລ້ວກະ ຈ້າງແທັກຊີໄປ ແທັກຊີໄປ ຂີ່ລົດ ແລ້ວກະຄ່າໂຮງແຮມເຮົາ. ເຮົາກໍນອນບ່ອນມັນຖືກໆເອົາສອງຄົນ. ຢູ່ພຸ້ນກະຫ້ອງຄືນໜຶ່ງກະປະມານ 200,000. ກໍບໍ່ແພງປານໃດເນາະ. ງົບເຜື່ອໆໄວ້ຄົນລະ 2,000,000 ເນາະ ຍັງບໍ່ໄລ່ຄ່າຂຶ້ນພູແມ່ນບໍ່? ຄ່າຂຶ້ນພູເທົ່າໃດ? ເຜື່ອໄວ້ຄົນລະ 2,000,000 ຄົນລະ 2,000,000 ກໍຖືກເງິນບາດຢູ່ປະມານເທົ່າໃດວະ? ລາດນ້ຳຈິ້ມເປັນ ລາດເລີຍເຫລອ? ໄປລາດຢູ່ພຸ້ນເລີຍເນາະທຸກຄົນ. ແລ້ວລະບໍ່? ອັນນັ້ນເອົາສ່ຳນັ້ນກໍໄດ້ ໄປ. ແຈ່ວສັ່ນ ເຂົາບອກວ່າເຂຍ່າກ່ອນກິນຊີ້ນະ. ຄືຝືດ ແລກໆ ມັນກໍຊິຝືດແດ່ເນາະ. ຝືດໆ ແດ່. ຊິມດູ ໃຜຊິມກ່ອນ? ນາງເລີຍ ສະໄຕກ່ອນສຸດ ມີອາທິດບໍ່ຈ້າ ຊິມກ່ອນ. ອ່ະ ຊິມກ່ອນເດີ ກ່ອນ. ເຊີນຊວນກ່ອນເລີຍພີ່ນ້ອງ. ຢ່າມາແມ່. ແຈ່ວແຊບ. ເຮົາລືມຫຍັງ ລືມກ້ຽວ. ຢູ່ຕູ້ເຢັນມີ. ຊິມກ່ອນ ຊິມກ່ອນ. ບໍ່ ດຽວຊິໄປເອົາ. ມີແບບລືມ. ປ້າ ເຜັດໄດ້ໃຈຂະໜາດ ແຈ່ວຊີຟູດນີ້ ເຂົາບໍ່ໄດ້ຈ້າງເນາະ ແຕ່ວ່າກິນແຕ່ໂຕນີ້ເນາະທຸກຄົນ ຢູ່ບ້ານອັນສີວິໄລ ແຊບ. ຖ້າກ້ຽວກ່ອນ. ຊວບໆ ມັນເອົາໄປຊື້ກິນເອົາ ຫ້າໂຕເລີຍ 100 ກວ່າບາດ. ປະມານ 120 ບາດ. ຈິ້ມ ໃສ່ມືເລີຍເດີ. ມີໄມ້ຖູ ແຕ່ວ່າບໍ່ເອົາ ໄມ້ຖູອີກ ໄມ້ຖູອີກ ໄມ້ຖູບໍ່ມີເງິນມາ ກິນ. ແຊບບໍ່? ແຊບ. ຊິມອີກກ່ອນ. ຢາກກິນ ມື້ກີ້ນີ້ກິນບໍ່ໄດ້ໃສ່ກ້ຽວເນາະທຸກຄົນ ເຮົາບໍ່ມັກຄັກ. ກິນນາກໍມັກແຮງ. ກ້ຽວແບບຖືເນື້ອກ້ຽວເນາະ. ມັນດົນ. ໂອ້ ຕາກ້ອງ ຊິຢາກເນາະທຸກຄົນ ຄິດຊະ ຄິດຊະ ຝາກຊ່ອງເນາະ. ຂາຍກິນຢູ່. ຝາກຊ່ອງນີ້ເດີທຸກຄົນ ຊ່ອງນ້ອຍໜ້າສະຕໍຣີເນາະ. ຝາກກົດຕິດຕາມແດ່ ຜູ້ຕິດຕາມຍັງບໍ່ຮອດພັນຊ້ຳ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ເພິ່ນກໍມາຫຼິ້ນ ເພາະວ່າເຮົາກໍຍ້າຍຫ້ອງໃໝ່ຫັ້ນນະ ກໍເລີຍວ່າຫຼິ້ນນຳ ເພິ່ນກໍບໍ່ທັນມີໝູ່ ບໍ່ທັນຮູ້ຈັກໃຜຕອນນີ້ນະ. ຍ້າຍຫ້ອງ ກຽມຊິເປີດຮ້ານໃນໄວໆນີ້ ແຕ່ບໍ່ຮູ້ວ່າຊິຂາຍຫຍັງ ແຕ່ຊິຂາຍໃນໄວໆນີ້. ສຳລັບຄລິບນີ້ຝາກທຸກຄົນກົດໄລ ກົດແຊ ກົດຕິດຕາມເດີ.